ສະບາຍດີເນາະ, ມື້ນີ້ເຮົາມາເຂົ້າບົດພາກ Google ຂອງເຮົາໂດຍເຕັມຮູບແບບເນາະ, ກໍຄືການນຳໃຊ້ Google ເນາະ ທັງເບິດເລີຍເນາະ. ແຕ່ຈາກນີ້ແມ່ນເຮົາຈະເລີ່ມຕົ້ນດ້ວຍການຕັ້ງອີເມວເນາະ, ຕັ້ງອີເມວ ແລ້ວກະນຳໃຊ້ອີເມວ ຕັ້ງ Gmail ເນາະ, ຄັນຊິວ່າ Gmail ແລ້ວກະການນຳໃຊ້ ການນຳໃຊ້ຈາກພື້ນຖານໄປຫາແບບພະນັກງານນຳໃຊ້ເລີຍເນາະ ໂຕນີ້ເນາະ. ໂອເຄ ເຮົາມາເບິ່ງນຳກັນເລີຍເນາະ. ຖ້າວ່າຜູ້ໃດຍັງບໍ່ທັນມີເມວມີຫຍັງ ກະກຽມໂທລະສັບເນາະ, ກຽມໂທລະສັບໄວ້ ກໍເພື່ອວ່າເຮົາຈະໄດ້ມີບັນຊີໃນການສ້າງ Gmail. ກ່ອນອື່ນເບິດກໍແມ່ນເຂົ້າມາທີ່ Google ຂອງເຮົານີ້ແຫຼະເນາະ, Google ໂອເຄ ປຶບ Google Chrome ເນາະ ທີ່ເຮົາໃຊ້ປະຈຳ. ໂຕນີ້ກໍແມ່ນເລືອກ User ໃສ່ເນາະ. ໂອເຄ ຈາກນັ້ນກໍຄລິກໃສ່ www.google.com ເນາະ ປຶບ ໂອເຄ ຫຼັງຈາກເຂົ້າໜ້າຕ່າງນີ້ແລ້ວເນາະ, ເຂົ້າໜ້າຕ່າງ Google ໂຕນີ້ແມ່ນ Search Engine ເນາະ, Search Engine ຢູ່ນີ້ກໍຄືແບບເຮົາສາມາດຄົ້ນຫາຂໍ້ມູນທັງເບິດແຫຼະເນາະໄດ້, ຈະໃຊ້ຈັ່ງໃດກໍແລ້ວແຕ່ເນາະ ຕາມໃຈ. ແຕ່ວ່າມື້ນີ້ບົດຮຽນຂອງເຮົາແມ່ນກ່ຽວກັບເລື່ອງ Gmail ເນາະ, ສ້າງ Gmail ໂດຍສະເພາະ ປຶບ ແລ້ວກໍນຳໃຊ້ Gmail ກໍຄືກັບເຮົາແຊັດຢູ່ກັບ WhatsApp ອີ່ຫຍັງຕ່າງໆແຫຼະເນາະ. ແຕ່ວ່າ Gmail ນີ້ຈະເປັນທາງການເນາະ, ສະນັ້ນເຮົາຕ້ອງມີກະແຈເນາະ ເປັນໂຕເປີດການນຳໃຊ້ແອັບທັງເບິດຢູ່ໃນນີ້ເລີຍເນາະ. ຖ້າວ່າເຮົາມີ Gmail ກໍຈະນຳໃຊ້ໄດ້, ຖ້າວ່າເຮົາບໍ່ມີ Gmail ເຮົາກໍຈະບໍ່ສາມາດນຳໃຊ້ໄດ້ເນາະ. ກ່ອນອື່ນເບິດເຮົາກໍມາຄລິກໃສ່ເນາະ Gmail ປຶບ ອັນນີ້ແມ່ນ Gmail ທີ່ໄດ້ຕັ້ງໄວ້ແລ້ວເນາະ, ໂຕນີ້ໄດ້ຕັ້ງ ເຄີຍໃຊ້ ເຄີຍຫຍັງ. ມື້ນີ້ເຮົາມາລອງເບິ່ງນຳກັນເລີຍເນາະ ວ່າວິທີຕັ້ງເປັນຈັ່ງໃດເນາະ, ຕັ້ງ Gmail. ໂອເຄ ປຶບ ກໍມາເລືອກໃສ່ Other ເນາະ ຫຼືວ່າຜູ້ໃດຈະເປັນ Sign In ກໍໄດ້ເນາະ. ໂຕນີ້ແມ່ນ ມັນຈະແມ່ນ Create Account ເນາະ, ໂຕນີ້ Create Account ປຶບ ຄລິກໃສ່ ແລ້ວເລືອກເປັນ My Personal Use ເນາະ. ໂຕນີ້ແມ່ນເຮັດໃຫ້ລູກ ໃຫ້ຫຼານ ໃຫ້ພໍ່ ໃຫ້ແມ່ເນາະ, ແຕ່ວ່າໂຕນີ້ແມ່ນເປັນແບບຫ້ອງການເນາະ, ມີສາມອັນ. ແຕ່ວ່າທີ່ເຮົາຈະໃຊ້ນີ້ລະແມ່ນໂຕນີ້ເນາະ. ໂອເຄ ປຶບ ໂອເຄ ເລືອກໃສ່ Create Account ເນາະ ແລ້ວມາເລືອກໃສ່ For My Personal Use. ໂອເຄ ຈາກນັ້ນກໍມາຕັ້ງຊື່ເລີຍເນາະ, ຕັ້ງຊື່ ຊື່ຈະເປັນພາສາອັງກິດບໍ່ ພາສາລາວເນາະ ກໍລອງຕັ້ງໄປ. ໂອເຄ ອາຈານຕັ້ງຊື່ອາຈານ. ໂອເຄ Last name ເນາະ ເຮົາຊິໃສ່ຫຍັງກໍໄດ້ ໃສ່ນາມສະກຸນ. ອາຈານໃສ່ຊື່ລິນຊະເນາະ. ໂອເຄ ປຶບ ຈາກນັ້ນເຮົາກໍ Next. ຂັ້ນຕອນນີ້ກໍແມ່ນວັນເດືອນປີເກີດເນາະ ເພດ. ໂອເຄ ຄັນເດືອນປີເກີດອາຈານຈະເຊັນເຊີໜ້ອຍໜຶ່ງເນາະ, ໂຕນີ້ມີແຕ່ເຮົາເລືອກໃສ່ເລີຍເນາະ. ເດືອນກໍແມ່ນເດືອນ 6 ເນາະ ປຶບ ໂອເຄ ອັນນີ້ແມ່ນວັນເດືອນປີເກີດ ເພດ ແລ້ວຈາກນັ້ນກໍຄລິກ Next ເນາະ. ອາຈານຂໍເຊັນເຊີໄວ້ໜ້ອຍໜຶ່ງເນາະ ແລ້ວເຮົາກໍມາເຮັດໄປນຳກັນເລີຍ. ໂອເຄເນາະ ຫຼັງຈາກທີ່ເຮົາຄລິກ Next ປຶບ ແລ້ວມັນຈະ ໂຕນີ້ແມ່ນມັນຈະຕັ້ງໃຫ້ເຮົາເນາະ, ຊື່ໂຕນີ້ມັນຈະຕັ້ງໃຫ້ເຮົາ ຈະເອົາໂຕນີ້ບໍ່ ຫຼືຊິເອົາໂຕນີ້ ອັນທີໜຶ່ງ ຫຼືອັນທີສອງເນາະ ມັນຕັ້ງໃຫ້. ຖ້າເຮົາບໍ່ຢາກເຮັດເນາະ ກໍໃຫ້ມັນຕັ້ງ, ເຮົາບໍ່ຢາກອັນນີ້ກໍໃຫ້ມັນຕັ້ງໃຫ້ກໍໄດ້, ແຕ່ວ່າອາຈານຈະເລືອກເອງເນາະ ກໍຄືໃສ່ເປັນ ຊື່ເນາະ ຊື່ລິນ ແລ້ວກະເຮົາອາດຈະໃສ່ວັນເດືອນປີເກີດກໍໄດ້ເນາະ ຫຼືຊິໃສ່ເລກໃສ່ຫຍັງກໍໄດ້ເນາະ, ແຕ່ວ່າອາຈານໃສ່ເປັນອັນນີ້ເນາະ. ໂອເຄ ປຶບ ແລ້ວກະ ໂອເຄ ໃສ່ເລກເຂົ້າໄປເນາະ ກໍເພື່ອໃຫ້ມັນໄດ້ຮູບແບບຂອງມັນຫັ້ນແຫຼະເນາະ ໄດ້ຮູບແບບຂອງມັນ. ໂຕນີ້ແມ່ນເຮົາຕ້ອງໄດ້ຈື່ເດ້ເນາະ ໂຕນີ້ນະ ຕ້ອງໄດ້ຈື່ ຕ້ອງໄດ້ຈື່ Gmail ຂອງເຮົາເອງເນາະ. ຕ້ອງໄດ້ຈື່. ໂອເຄ ປຶບ ຕົວນີ້ຄັນຜູ້ໃດຈື່ບໍ່ໄດ້ເນາະ ກໍຕ້ອງແມ່ນຖ່າຍຮູບໄວ້ເນາະ. ໂອເຄ ອາຈານຈະເຮັດຕົວຢ່າງໃຫ້ ປຶບ ໃສ່ ຖ່າຍຮູບໄວ້ ປຶບ ໂອເຄ ຫຼືວ່າຈະຈົດໄວ້ກໍເປັນການດີເນາະ ຖ້າວ່າເຮົາຈະຕັ້ງເມວເນາະ ເພື່ອໃຫ້ເຮົາໄດ້ຈື່. ຈາກນັ້ນກໍກົດ next ເນາະ. ໂອເຄ ຈາກນັ້ນກໍໃສ່ password ເນາະ. Password ນີ້ກໍຕ້ອງໄດ້ຈື່ເນາະ ຕ້ອງມີຕົວໜັງສື ຕົວເລກ ແລ້ວກໍຕົວ special ເນາະ ກໍຄືຕົວ at ບໍ ຕົວສີ່ຫຼ່ຽມ ຕົວໂດລາ ອີ່ຫຍັງຕ່າງໆເນາະ ກະແມ່ນໃຫ້ເຮົາເລືອກໃສ່ຕາມໃຈ. ອັນນີ້ອາຈານກໍຈະຂໍໃສ່ເປັນຂອງອາຈານເລີຍເນາະ. ໂອເຄ ເລືອກໃສ່ ສົມມຸດອາຈານໃສ່ ໂອເຄເນາະ ຫຼັງຈາກທີ່ເຮົາໃສ່ແລ້ວ ກໍມີແຕ່ມັກຢາກມາເບິ່ງກໍກົດຕົວນີ້ເນາະ ເພື່ອເຮົາຊິເຫັນ. ແຕ່ວ່າອາຈານຈະບັນທຶກເນາະ ແລ້ວກໍຖ່າຍຮູບໄວ້ ຂໍເບລີແປັບໜຶ່ງເນາະ. ຫຼັງຈາກທີ່ເຮົາພໍໃຈແລ້ວເນາະ ກ່ຽວກັບລະຫັດຂອງເຮົາເນາະ ລະຫັດນີ້ແລ້ວແຕ່ເຮົາຊິໃສ່ເນາະ ເຮົາຊິໃສ່ ສົມມຸດວ່າເຮົາໃສ່ຕູ້ເນາະ ໃສ່ຕູ້ເນາະ ແລ້ວກະປີເກີດຂອງເຮົາບໍ ປີ 2000 ຊີ້ເນາະ ແລ້ວກະເອົາໂຕອັກຂະລະໃສ່ເນາະ ກໍຄືຕົວພິເສດເນາະ ອາດຈະເປັນໂຕໂດລາບໍເນາະ ຫຼືວ່າຊິເປັນຕົວເປີເຊັນບໍເນາະ ຕົວນີ້ກະໄດ້ ແລ້ວແຕ່ເຮົາຕ້ອງການ ແຕ່ວ່າສຳຄັນລະແມ່ນເຮົາຕ້ອງ remember ເນາະ ຫຼືວ່າຈື່ໃຫ້ໄດ້ເນາະ. ໂອເຄ ປຶບ ອາຈານຄລິກ next. ຂັ້ນຕອນນີ້ສຳຄັນເນາະ ແມ່ນຕ້ອງໄດ້ເອົາເບີໂທຂອງເຮົາເນາະ ເປັນຕົວຢືນຢັນ ເບີໂທຂອງເຮົາ. ໂອເຄ ອາຈານຈະເອົາເບີໃສ່ເນາະ ອັນນີ້ແມ່ນເຮົາ ເບີເຮົາ ເຮົາກະໃສ່ຕາມເບີຂອງເຮົາເລີຍ. ໂອເຄ ດຽວອາຈານເອົາເບີຂອງອາຈານໃສ່. ໂອເຄເນາະ ເຮົາໃສ່ເບີນີ້ມັນໄດ້ຕັ້ງຮຽບຮ້ອຍແລ້ວເນາະ ມັນກໍເລີຍບໍ່ສາມາດທີ່ຈະຕັ້ງໄດ້ອີກເນາະ. ຄົນສ່ວນຫຼາຍກໍຈະເປັນແບບນີ້ແຫຼະເນາະ. ດັ່ງນັ້ນເຮົາຕ້ອງໄປ remove ຕົວເກົ່າກ່ອນເນາະ ຖ້າວ່າເຮົາຢາກຈະຕັ້ງຕົວນີ້ແມ່ນ ຖ້າວ່າຜູ້ໃດຄລິກ next ເນາະ ມັນກໍຈະຜ່ານໄປ ແລ້ວກໍຖືວ່າເປັນການສຳເລັດໃນການຕັ້ງອີເມວ. ຂັ້ນຕອນນີ້ກໍຖືວ່າສຳເລັດແລ້ວເນາະ ໃນການຕັ້ງອີເມວ. ເຫຼືອແຕ່ອັນເຮົາໄດ້ລະຫັດຢືນຢັນຈາກໂທລະສັບ ກໍຖືວ່າສຳເລັດ. ໂອເຄ ບັດນີ້ເຮົາມາເລີ່ມເຂົ້າສູ່ຂັ້ນຕອນການນຳໃຊ້ອີເມວເນາະ. ດຽວອາຈານຈະພາເຂົ້າອີເມວເລີຍເນາະ ຕົວນີ້. ຄືຊິບໍ່ໄດ້ແລ້ວ ປຶບ ໂອເຄ ໂອເຄ ປຶບ ເຮົາມານຳໃຊ້ອີເມວເລີຍເນາະ ຕົວນີ້ເນາະ. ຫຼັງຈາກທີ່ເຮົາຕີນີ້ເນາະ ອີເມວຂອງເຮົາໃສ່ ແລ້ວເຮົາກໍໃສ່ password ຈາກນັ້ນເຮົາກໍຄລິກ next ເນາະ. ໂອເຄ ຖ້າຂັ້ນຕອນນີ້ເນາະ ມັນກໍໝາຍເຖິງວ່າ ອັນເຮົາໃສ່ທີ່ຢູ່ໃສ່ຫຍັງຂອງເຮົາຫັ້ນແຫຼະ ກະເຮົາສາມາດ skip ໄປໄດ້ເນາະ ບໍ່ຈຳເປັນຟ້າວໃສ່ກໍໄດ້. ໂອເຄ ຕົວນີ້ກໍແມ່ນໃຫ້ເຮົາໄດ້ add picture add ຫຍັງຕ່າງໆເນາະ ກໍບໍ່ຟ້າວກໍໄດ້. ສຳຄັນແມ່ນເຮົາຕ້ອງເຂົ້າໜ້າ Gmail ເຮົາໃຫ້ໄດ້ເນາະ ວ່າ ໂອເຄເນາະ ເຂົ້າມາຂັ້ນຕອນອີເມວ ນີ້ແມ່ນຮູບແບບການນຳໃຊ້ອີເມວແບບເຕັມໆເນາະ ກໍຄືມີ Compose Inbox Star ອີ່ຫຍັງຕ່າງໆຢູ່ນີ້ ເຮົາຈະມາເປີດໃຊ້ເລີຍ. ອັນນີ້ແມ່ນຄັ້ງທຳອິດແລ້ວນີ້ເນາະ ຄັ້ງທຳອິດ. ໂອເຄ ຕົວນີ້ແມ່ນການເລີ່ມຕົ້ນການນຳໃຊ້ອີເມວແລ້ວ. ບັດນີ້ເຮົາຈະມາເບິ່ງໂຕການໃຊ້ອີເມວເລີຍເນາະ. ບັດນີ້ການໃຊ້ອີເມວໃຊ້ຈັ່ງໃດເນາະ ແລ້ວກະມີເທັກນິກຈັ່ງໃດແດ່ໃນການໃຊ້ອີເມວໃຫ້ໄດ້ມີປະສິດທິພາບ ແລະ ປະສິດທິຜົນກ່ຽວກັບເລື່ອງການໃຊ້ອີເມວເນາະ. ຜູ້ໃດທີ່ເຮັດວຽກຫ້ອງການ ເຮັດວຽກອີ່ຫຍັງຕ່າງໆເນາະ ກໍໃຊ້ ແລ້ວເຮົາກໍຍັງສາມາດເປັນກຸນແຈໜຶ່ງເນາະ ໃນການໃຊ້ອີເມວຂອງເຮົານີ້ມີຄົບເບິດເນາະ. ອາຈານຈະສອນນຳໃຊ້ທັງເບິດເລີຍໃນນີ້ເນາະ. ຕົວນີ້ກະໃຫ້ຕິດຕາມຊ່ອງຂອງອາຈານ ແລ້ວກະເບິ່ງນຳກັນໄປເລີຍເນາະ ວ່າເຮົາຈະແຕ່ລະ EP ໄປເນາະ. ໂອເຄ ກ່ອນອື່ນເບິດກໍແມ່ນການຂຽນອີເມວເນາະ, ການຂຽນອີເມວກໍແມ່ນຢູ່ບ່ອນນີ້ເນາະ Compose ນີ້ເນາະ Compose. ຄລິກໃສ່ Compose ປຶບ ໂຕນີ້ແມ່ນບລັອກເນາະ ບລັອກເມສເຊັດຂຶ້ນມາເລີຍເນາະ ບລັອກເມສເຊັດ. ທີໜຶ່ງນີ້ແມ່ນເຮົາຕ້ອງແມ່ນຮູ້ວ່າອີເມວຂອງຜູ້ທີ່ເຮົາຊິສົ່ງໄປນີ້ແມ່ນໂຕໃດເນາະ ແລ້ວກະຫົວຂໍ້ເນາະ ໂຕນີ້ລະແມ່ນເນື້ອໃນເນາະ ສາມຢ່າງນີ້ສຳລັບອີເມວ. ໂອເຄ ປຶບ ອັນນີ້ມັນແຈ້ງເຕືອນຄັ້ງທຳອິດຊື່ໆດອກເນາະ ໂຕນີ້ເນາະ Easy switch between signature ເນາະ ໂຕນີ້ເຮົາບໍ່ຢາກເອົາ ເຮົາກະ dismiss ໄປເນາະ ໂຕນີ້ເລືອກໃສ່. ໂອເຄ ປຶບ ບາດນີ້ກະແມ່ນສົມມຸດວ່າເຮົາຊິສົ່ງໃຫ້ໃຜເນາະ ຢູ່ບ່ອນນີ້ ຢູ່ບ່ອນນີ້. ໂອເຄ ສົມມຸດວ່າເຮົາສົ່ງ ອາຈານສົ່ງໃຫ້ເມວຂອງອາຈານເນາະ. ສົມມຸດວ່າ Gmail ໂຕນີ້ Gmail ຂອງອາຈານ ປຶບ ແລ້ວບາດນີ້ໂຕ subject ເນາະ ເຮົາຈະຫຍັງ ກະແມ່ນການ homework ສົມມຸດວ່າ homework ເນາະ ສົ່ງວຽກບ້ານບໍ ອີ່ຫຍັງຕ່າງໆ ຫຼືວ່າການຮຽນເນາະ. ໂຕນີ້ແມ່ນເນື້ອໃນເນາະ ເນື້ອໃນເຮົາຊິຂຽນເປັນພາສາລາວກະໄດ້ເນາະ ນີ້ເນາະ ສະບາຍດີກະໄດ້ເນາະ. ໂອເຄ ອີ່ຫຍັງຕ່າງໆ ປຶບ ໂຕນີ້ແມ່ນບລັອກໃນການສົ່ງອີເມວເນາະ ໂຕນີ້ແມ່ນທາງການເພິ່ນຈະໃສ່ ແລ້ວຢູ່ນີ້ແມ່ນສົ່ງເນາະ. ແລ້ວຢູ່ບລັອກນ້ອຍໆໂຕນີ້ແມ່ນມີຄວາມໝາຍກະຄືວ່າ schedule send ເນາະ ກະຄືໃຫ້ເຮົາເລືອກເວລາໃນການສົ່ງເນາະ ຊິເປັນສົ່ງມື້ອື່ນບໍ ສົ່ງຫຍັງຕ່າງໆ ຫຼືວ່າເຮົາຊິ pick date time ກະຄືວ່າເລືອກເນາະ ເຮົາຊິເລືອກໃຫ້ມັນສົ່ງມື້ໃດເນາະ ພາຍໃນ 5 ມື້ບໍ ຕັ້ງໄວ້ເນາະ. ບາງທີເຮົາອາດຈະຄາອັນໃດອັນໜຶ່ງເນາະ ຫຼືວ່າເຮົາຢາກເລືອກໃສ່ ເຮົາກະ ສົມມຸດເຮົາຢາກເປັນ ມື້ນີ້ເຮົາເຮັດວັນພະຫັດເນາະ ແຕ່ວ່າເຮົາຢາກໃຫ້ມັນສົ່ງວັນຈັນເນາະ ເຮົາກະມາເລືອກໃສ່ວັນຈັນນີ້ ເພື່ອໃຫ້ມັນສົ່ງໄປ. ຈາກນັ້ນກະ set send ເນາະ ມັນກະຈະສົ່ງຕອນເວລາ 6 ໂມງ ເວລານີ້ເລືອກໄດ້ ວັນທີເລືອກໄດ້ເນາະ. ໂຕນີ້ແມ່ນຄວາມສະດວກສະບາຍຂອງອີເມວ. ໂຕນີ້ກະແມ່ນກ່ຽວກັບຂະໜາດອີ່ຫຍັງຕ່າງໆເນາະ. ໂອເຄ ສົມມຸດວ່າເພີ່ມຂໍ້ຄວາມໃສ່ອີກເນາະ ກະຄືອີເມວໃໝ່ new email ເນາະ new email ປຶບ ໂຕນີ້ແມ່ນອັນເຮົາສາມາດໃສ່ຮູບແບບໄດ້ ແບບດຽວກັບ format ເນາະ ມັນເອີ້ນວ່າ format ກະຄືໃຫ້ມັນອຽງ ໃຫ້ມັນຂ້າງ ໃຫ້ມັນຫຍັງແບບ Microsoft Word ຫັ້ນແຫຼະເນາະ ໂຕນີ້. ສຳລັບໂຕນີ້ແມ່ນ file attach ເນາະ ກະຄືເຮົາມີບົດຮຽນອີ່ຫຍັງເນາະ ເຮົາມີບົດຮຽນບໍ ມີຮູບ ມີຫຍັງບໍຊີ້ເນາະ ທີ່ເຮົາຈະ attach ໄປນຳເນາະ ກະຄືເຮົາໃຊ້ WhatsApp ໃຊ້ Messenger ໃຊ້ຫຍັງຕ່າງໆແຫຼະເນາະ ກະຄື attach file ເຂົ້າໄປເນາະ ຊິເປັນ Word ບໍ ຊິເປັນເອກະສານ ກະໄດ້ທັງໝົດເນາະ ເຮົາກະສາມາດ attach ເຂົ້າໄດ້. ສົມມຸດວ່າເອົາຮູບຊະເນາະ attach ຮູບເຂົ້າໄປ ນີ້ ມັນກໍຈະເປັນໄຟລ໌ .png ເນາະ. ຖ້າວ່າເປັນໄຟລ໌ Word ເຮົາກໍສົ່ງເປັນໄຟລ໌ Word ໂດຍໃຊ້ຢູ່ປຸ່ມກິບໜີບບ່ອນນີ້ເນາະ ນີ້ ປຸ່ມກິບໜີບບ່ອນນີ້ ມັນເອີ້ນວ່າ attach ເນາະ ໂຕນີ້ເນາະ ນີ້ attach file. ໂຕນີ້ແມ່ນລິງເດ ມີລິງບໍ່ເນາະ ໂຕນີ້ແມ່ນໃສ່ອີໂມຈິເນາະ ເອົາໄຟລ໌ມາຈາກ Drive ບໍ່ເນາະ ຫຼືວ່າຊິເອົາຮູບໂດຍກົງເລີຍກໍໄດ້ເນາະ. ແລ້ວໂຕນີ້ແມ່ນໃນໂໝດລັອກຕ່າງໆ ໂອເຄ ຫຼັງຈາກນັ້ນເຮົາກໍກົດສົ່ງໄດ້ເລີຍເນາະ. ໂຕນີ້ແມ່ນເຊັກເບິ່ງວ່າເມວຖືກບໍ່ ເຮົາກໍສາມາດ send ໂຕນີ້ແມ່ນສົ່ງໄປແລ້ວເນາະ ຖ້າວ່າເຮົາຢາກຈະແປງເນາະ ກໍແປງທັນຢູ່ ຍ້ອນເຮົາມາຕັ້ງຄ່າ. ໂຕນີ້ແມ່ນ view message ກໍເພື່ອວ່າເຮົາໄດ້ສົ່ງໄປແລ້ວບໍ່ນີ້ເນາະ ນີ້ເນາະ ນີ້ ເຮົາສົ່ງຮູບນີ້ໄປ. ຖ້າວ່າເຮົາໄປກວດເບິ່ງອີເມວ ແລ້ວເຮົາຈະເບິ່ງນຳກັນເນາະວ່າອີເມວຂອງເຮົານີ້ໄດ້ຮັບແທ້ຫຼືບໍ່ເນາະ. ໂອເຄ ໂຕນີ້ກໍແມ່ນຂັ້ນຕອນທີໜຶ່ງໃນການເລີ່ມການນຳໃຊ້ອີເມວ. ຕໍ່ມາເນາະ ບັດນີ້ອີເມວໂຕໃດທີ່ວ່າເຮົາຕ້ອງການລຶບເນາະ ຢູ່ນີ້ເຮົາຢາກລຶບເບິດບາດດຽວເນາະ ກໍຄືມາຄລິກໃສ່ຢູ່ບ່ອນບລັອກສີ່ຫຼ່ຽມຢູ່ບ່ອນເທິງນີ້ເນາະ ບລັອກສີ່ຫຼ່ຽມຢູ່ເທິງ ປຶບ ຄລິກໃສ່ ມັນກໍເລືອກເບິດ ເຮົາກໍສາມາດ delete ໄດ້ເລີຍເນາະ delete ໄດ້ເລີຍ. ໂຕນີ້ສົມມຸດວ່າເຮົາ delete ໂຕນີ້ເນາະ ປຶບ ກໍສາມາດກົດ delete ປຶບ ໂອເຄ. ໂຕນີ້ແມ່ນການນຳໃຊ້ອີເມວເບື້ອງຕົ້ນເນາະ ແລະ ນຳໃຊ້ຕ່າງໆ. ແລ້ວຫຼັງຈາກນີ້ເຮົາຈະມາເບິ່ງໃຊ້ແບບ expert ເນາະ expert ຫຼືວ່າໃຊ້ແບບໃຫ້ມັນເປັນຮູບແບບ ວິຊາການຫຼາຍຂຶ້ນເນາະ ກໍຄືມີເລເບວ ເລເບວຢູ່ນີ້ກໍແມ່ນຕິດປ້າຍເນາະ ການຕິດປ້າຍ ການບອກຊື່ເນາະ ບອກໂຟນເດີຂອງເຮົາເນາະ ວ່າເຮົາຈະເອົາໃຫ້ມີຕົວໃດບໍ່ເນາະ ໂຕນີ້ເຮົາກໍສາມາດສ້າງຂຶ້ນໄດ້ ຕົວໃດສຳຄັນບໍ່ ຕົວໃດບໍ່ສຳຄັນເນາະ ເຮົາກໍຄລິກໃສ່ຕື່ມ. ໂອເຄ ໂຕນີ້ມັນຍັງບໍ່ທັນມີເມວຫຍັງຫຼາຍ ດຽວອາຈານຈະເຂົ້າເມວໂຕຂອງລາວເບິ່ງເນາະ ເຂົ້າເມວໂຕລາວຫັ້ນເນາະ ແລ້ວທີ່ວ່ານຳໃຊ້ປະຈຳ ແລ້ວເຮົາຈະເຫັນຄວາມຊັດເຈນວ່າມັນເຮັດຈັ່ງໃດ ເຮັດເພື່ອຫຍັງ ແລ້ວກະເຮັດໄປແລ້ວມີປະໂຫຍດຫຍັງບໍ່. ໂອເຄ ດຽວອາຈານຂໍລັອກອິນເຂົ້າເມວໂຕໃໝ່ ໂຕທີ່ໃຊ້ປະຈຳກ່ອນເນາະ. ໂອເຄເນາະ ເມວໂຕນີ້ເປັນເມວປະຈຳເນາະ ທີ່ວ່າເຮົາໃຊ້ໃນການສິດການສອນຕ່າງໆເນາະ ເຮົາຈະເຫັນວ່າມັນມີສິ່ງທີ່ຕ້ອງເຮັດ follow up ບໍ່ ຫຼືວ່າ finish ເນາະ ໂຕນີ້ ນີ້ເນາະ ເລເບວ ເລເບວກໍໝາຍເຖິງທີ່ວ່າເຮົາເຮັດ ເຮົາຕັ້ງຄ່າໃຫ້ມັນເປັນໂຕທີ່ຄ້າຍໆກັບໂຟນເດີຂອງໃຜຂອງມັນເນາະ ຈັດໃຫ້ມັນເປັນລະບຽບ ກ່ຽວກັບເອກະສານຂອງເຮົານີ້ ຄືເຮົາເຮັດວຽກແລ້ວເນາະ ມັນກະ finish ມີບໍ່ເນາະ ໂຕ follow up ເດ້ເນາະ ໂຕ project ຂອງເຮົາ ໂຕນີ້ເນາະ ໂຕ project ຂອງເຮົານີ້ ຄືໂຕນີ້ເນາະ earn credit 2 credit ນີ້ເນາະ ພວກເຮົາໄປ subscribe ອີ່ຫຍັງຕ່າງໆນີ້ນະເນາະ ເຮົາໄປ subscribe AI ບໍ່ ໄປ subscribe ອັນໃດກໍຕາມເນາະ ທີ່ວ່າເຮົາບໍ່ຢາກຈະໃຫ້ມັນສົ່ງມາໃຫ້ເຮົາເນາະ ເຮົາກໍ unsubscribe ກໍໄດ້. ໂອເຄ ເຮົາມາເບິ່ງຢູ່ທີ່ inbox ນີ້ປຶບ ນີ້ເນາະ ອີເມວມັນມີຕັ້ງວ່າ 11,000 ພຸ້ນເນາະ ມັນກໍຫຼາຍເນາະ. ໂອເຄ ຄືວ່າເຮົາຢາກເອົາໂຕໃດເນາະ ເມວ older ເນາະ ເຮົາກໍມາໃສ່ search ຢູ່ບ່ອນນີ້ older 1 years ກົດ enter ປຶບ ເມວພວກນີ້ແຫຼະເນາະ ທີ່ວ່າມັນເຮັດໃຫ້ເຮົາເຕັມເນາະ. ຄັນວ່າເມວທີ່ older than 1 years ເນາະ than 1 year ໂອເຄ ເມວທີ່ວ່າຫຼາຍກວ່າ 1 ປີເນາະ ເຮົາຢາກລຶບຖິ້ມກໍໄດ້ເນາະ ໂຕນີ້ເນາະ ມັນມີທີ່ເຂົາເຈົ້າສົ່ງມາໃຫ້ບໍ່ ອີ່ຫຍັງເນາະ ມັນເປັນບົດຮຽນອີ່ຫຍັງຕ່າງໆນີ້ ໂຕນີ້ເຮົາກໍສາມາດທີ່ຈະເລືອກລົບໄດ້ເນາະ ໂຕນີ້ເລືອກລົບໄດ້. ອັນນີ້ເປັນໜັງສືພິມຊື່ດອກເນາະ ທີ່ວ່າເຮົາ subscribe ໄວ້ ແລ້ວເຮົາກໍສາມາດລຶບ. ໂອເຄ ບັດນີ້ເຮົາມາເບິ່ງວ່າເຮົາຈະເຮັດ label ຈັ່ງຊີ້ຈັ່ງໃດເນາະ label ຈັ່ງຊີ້ກໍຄືເຮົາເລືອກວ່າໂຕໃດສຳຄັນບໍ່ ໂຕໃດບໍ່ສຳຄັນ. ໂຕນີ້ກໍມາຄລິກເນາະ ປຶບ ເຮົາກໍມາສ້າງ label ຂຶ້ນເນາະ ປຶບ ສົມມຸດວ່າໂຕນີ້ເປັນຂອງປີ 2025 ປີ 2025 ແລ້ວ ໂຕນີ້ເດ້ເນາະ ເຮົາຊິເອົາເຂົ້າບໍ່ ໂຕນີ້ບໍ່ ຫຼືເຮົາຊິສ້າງໃໝ່ ເຮົາສ້າງໃໝ່ ເຮົາກໍ create ເລີຍເນາະ ປຶບ ນີ້ ມັນຈະຂຶ້ນມາ. ຖ້າວ່າເຮົາຢາກຈະປ່ຽນສີເນາະ ກໍມາຄລິກໃສ່ຢູ່ບ່ອນສາມເມັດນີ້ເນາະ ແລ້ວມາເລືອກສີ ສີນີ້ເຮົາຊິເອົາສີໃດເນາະ ປຶບ ສີເຫຼືອງມີແລ້ວ ສີຂຽວ ໂອເຄ ມີເກືອບເບິດເນາະ ໂຕນີ້ເອົາສີເທົາຊະເນາະ. ໂຕນີ້ມັນກໍຈະຂຶ້ນມາເນາະ 2025 ໂຕນີ້ ເຮົາຢາກໃຫ້ມັນໂຊບໍ່ເນາະ ຫຼືວ່າບໍ່ໃຫ້ມັນໂຊ ໂຊຢູ່ໃນນີ້ ປຶບ ໂຕນີ້ມັນກໍຈະຂຶ້ນມາ ໝາຍເຖິງວ່າເຮົາສ້າງໂຟນເດີໜຶ່ງເພື່ອມາເກັບອີເມວໂດຍສະເພາະເລີຍເນາະ ໃນຂັ້ນຕອນນີ້. ຖ້າວ່າເຮົາຢາກຈະຈັດແຈງເນາະ ຢູ່ນີ້ ຈັດແຈງອີ່ຫຍັງຕ່າງໆ ກໍແມ່ນໃຫ້ເຮົາມາຕັ້ງຄ່າຢູ່ບ່ອນ setting ນີ້ເນາະ setting ປຶບເນາະ ແລ້ວມາເລືອກໃສ່ວ່າ see all setting ເນາະ. ໂອເຄ ຈາກນັ້ນເນາະ ເຮົາກໍຈະເຫັນຢູ່ນີ້ເນາະ label ປຶບ ຄລິກໃສ່ ນີ້ ໂຊຢູ່ label ໂຕນີ້ແຫຼະເນາະ ໂຕທີ່ເຮົາສ້າງຂຶ້ນມານີ້ນະ ປຶບເນາະ create new label ບໍ່ ໂຕນີ້ຢູ່ໃນ label ໂຕນີ້ general ແມ່ນການຕັ້ງຄ່າທັງເບິດເນາະ ທີ່ວ່າເຮົາຈະເລືອກໃຊ້ຢູ່ໃນໂຕຕັ້ງຄ່າຂອງອີເມວຫັ້ນແຫຼະເນາະ. ໂຕນີ້ແມ່ນຈະພາເຮັດກໍຄືຂອງອາຈານ ຄືອາຈານໄດ້ຕັ້ງໄວ້ເນາະ ຄືຕິດດາວເນາະ ຕິດດາວກໍຄືໂຕໃດນີ້ສຳຄັນ ຄື GenTube ບ່ອນນີ້ເນາະ ບ່ອນເຮົາສອນ ເຮົາຢາກຄລິກ ສົມມຸດວ່າໂຕນີ້ແມ່ນອີເມວທີ່ສຳຄັນຂອງເຮົາເນາະ ເຮົາກໍສາມາດເພີ່ມເຂົ້າໄປໄດ້ເນາະ ປຶບ double click double click ນີ້ເນາະ ໜຶ່ງ ສອງເນາະ ມັນກໍປ່ຽນໄປຕາມທີ່ເຮົາຄລິກໄດ້ເນາະ ຢູ່ບ່ອນນີ້ ຄວາມສຳຄັນມັນສ່ຳໃດ? ດຽວເຮົາມາເບິ່ງວິທີຕັ້ງຄ່າເນາະ. ຄລິກໄປແລ້ວສຸດທ້າຍມັນກໍບໍ່ມີຫຍັງ. ຖ້າວ່າເຮົາຢາກຄລິກວ່າຕົວໃດສຳຄັນຫຼາຍສຳຄັນໜ້ອຍ ກໍໝາຍເຖິງວ່າເຮົາຈະມາກເນາະ ມາກໃສ່ປຶບ ອັນນີ້ຖືວ່າໂອເຄເນາະ ເປັນການເຕືອນທີສອງເດ້ ນີ້ ໂອເຄ ຕົວນີ້ອັນຕະລາຍແລ້ວເນາະ ກໍຄືວ່າຕ້ອງໄດ້ເຮັດເລັ່ງດ່ວນ ນີ້ ຄືວ່າຕົວນີ້ສຳເລັດແລ້ວເນາະ ເຮົາກໍຄລິກໃສ່. ໂອເຄ ເຮົາມາເບິ່ງວິທີຕັ້ງຄ່ານຳກັນເລີຍເນາະ ກໍຄືໄປທີ່ Setting ເນາະ Setting ແລ້ວ See All Setting ເນາະ ປຶບ ຢູ່ນີ້ ໂອເຄ ທັນເນາະ ຢູ່ບ່ອນນີ້ເນາະ ໜຶ່ງ ສອງເນາະ ຕົວນີ້ສອງ ປຶບ ຄລິກໃສ່. ໂອເຄ ຈາກນັ້ນກໍເລື່ອນລົງມາ ເລື່ອນລົງມາເນາະ ເລື່ອນລົງມາ ເຮົາຈະເຫັນຢູ່ບ່ອນນີ້ ຢູ່ບ່ອນນີ້ເລີຍ ກໍຄື Star ເນາະ ເຮົາຊິເອົາບ່ອນໃດ ຄັນເຮົາບໍ່ເອົາ ເຮົາກໍລາກເອົາອອກ ປຶບ ເຮົາຕ້ອງການໃສ່ ເຮົາກໍລາກເຂົ້າໄປເນາະ. ມີສີ ມີຫຍັງຕ່າງໆເດ້ ເຮົາສາມາດ Control ຫຼືວ່າ Manage ເນາະ ຫຼືວ່າຈັດການເອງໄດ້ເລີຍ ຕົວນີ້ ລຶບອອກກໍໄດ້ ເອົາເຂົ້າກໍໄດ້ເນາະ ຕົວນີ້ ປຶບ ໂອເຄ ຕົວນີ້ຄຳຖາມໝາຍເຖິງວ່າ ໂອເຄ ບໍ່ເຂົ້າໃຈເນາະ ເຮົາອາດຈະຕ້ອງໄດ້ຖາມຄືນກ່ຽວກັບອີເມວທີ່ສົ່ງມາແຫຼະເນາະ ວ່າເຮົາຈະເຮັດຈັ່ງໃດ. ໂອເຄ ຕົວນີ້ແມ່ນຮູບອີ່ຫຍັງຕ່າງໆເນາະ ກໍສາມາດປັບປ່ຽນໄດ້ແລ້ວ. ຕົວນີ້ແມ່ນ Signature ເນາະ Signature ນີ້ແມ່ນໂຕທີ່ວ່າເຮົາຊິຂຽນໃສ່ຢູ່ທາງກ້ອງຂອງອີເມວທຸກຄັ້ງເນາະ ຕົວນີ້ Signature. Signature ນີ້ກໍຄືແບບເວລາເຮົາສົ່ງອີເມວເນາະ ມັນຈະຢູ່ທາງລຸ່ມ ມັນຈະຢູ່ທາງລຸ່ມເລີຍ ແບບນີ້ ປຶບ ເນາະ ນີ້ ເຫັນບໍ່? ນີ້ເນາະ Signature. ຫຼັງຈາກ ອັນນີ້ແມ່ນເນື້ອໃນທີ່ເຮົາຂຽນເນາະ ເນື້ອໃນທີ່ເຮົາຂຽນ. ຕົວນີ້ແມ່ນມັນຈະ Best Regarding ມິຖຸນາເນາະ ເຮົາບໍ່ຈຳເປັນຕ້ອງຂຽນຕະຫຼອດ ເຮົາຈະ draft ໄວ້ເນາະ ມັນເອີ້ນວ່າ Signature ເນາະ ຢູ່ບ່ອນນີ້. ຖາມວ່າເຮົາຢາກເອົາອອກເນາະ ກະພຽງແຕ່ກົດລຶບເນາະ ຫຼືວ່າຊິສ້າງໃໝ່ເນາະ ອາດຈະເປັນໃສ່ຊື່ເຮົາ ຫຼືວ່າໃສ່ອີ່ຫຍັງຕື່ມກໍໄດ້. ໂອເຄເນາະ ມີ Signature ເນາະ ຢູ່ບ່ອນນີ້ເນາະ ເຮົາຈະເຫັນເຮົາບໍ່ໄດ້ພິມໃໝ່ເລີຍເນາະ ເຮົາຈະເຫັນ Best Regarding ບໍ່ Regarding ບໍ່ ຫຼືວ່າ Sincere ເນາະ ອີ່ຫຍັງຕ່າງໆ ເຮົາກໍສາມາດຢູ່ບ່ອນຕັ້ງຄ່ານີ້ໄດ້ເລີຍ. ຜູ້ໃດທີ່ໄດ້ນຳໃຊ້ອີເມວຕະຫຼອດເນາະ ກໍແມ່ນຕ້ອງໄດ້ເຂົ້າໃຈໂຕນີ້ເນາະ ເພື່ອໃຫ້ມັນເປັນ expert ຂຶ້ນ ໃຫ້ມັນໃຊ້ງ່າຍຂຶ້ນ. ແລ້ວສຸດທ້າຍເນາະ ສຸດທ້າຍກໍຄືແມ່ນ message ໂຕນີ້ເນາະ Vacations Responder Off ເນາະ. ຖ້າວ່າເຮົາມາເປີດ on ຢູ່ບ່ອນນີ້ນະເນາະ ເປີດ on Vacation Response on ນີ້ນະເນາະ ໝາຍເຖິງວ່າໄລຍະທີ່ເຮົາບໍ່ຢູ່ນີ້ນະເນາະ ເຮົາພັກວຽກບໍ ຫຼືວ່າເຮົາ vacation ເຮົາລາວຽກເນາະ ເຮົາຢາກໃຫ້ມັນຕອບໂດຍທີ່ວ່າເຮົາຕອບແທນເຮົາເລີຍເນາະ. ຜູ້ທີ່ສົ່ງອີເມວມາ ເຂົາເຈົ້າກໍຈະເຂົ້າໃຈແລ້ວວ່າເຮົາບໍ່ໄດ້ຢູ່ຫ້ອງການເນາະ ເຂົາເຈົ້າກໍຈະ ເຮົາກໍເລືອກມື້ໄດ້ເລີຍເນາະ ວ່າມື້ເຮົາຊິຢູ່ບໍ່. ສົມມຸດວ່າມື້ວັນທິດໜ້າເນາະ ເຮົາຊິພັກປະຈຳປີເນາະ ຕັ້ງແຕ່ວັນທີ 29 ຫາວັນທີ 3 ເດືອນ 10 ເນາະ ເຮົາກໍຄລິກໃສ່ປຶບເດ້ ເຮົາກໍມາເລືອກຈົນຮອດ last day ນີ້ເນາະ ຮອດມື້ໃດເນາະ ຮອດມື້ໃດ ຮອດວັນທີ ອັນນີ້ October ຈົນຮອດວັນທີ 10 ເຮົາເຂົ້າຫ້ອງການວັນທີ 13 ເນາະ ອາດຈະແມ່ນເຮົາໃສ່ຮອດວັນທີ 12 ກໍໄດ້. ແລ້ວເຮົາກໍວ່າ Sorry to respond late, I would like to reply you later ເນາະ. ຕົວນີ້ແມ່ນ ມັນກໍຈະແຈ້ງຕອບກັບໄປໃນອີເມວແບບໂອໂຕເມຕິກເລີຍເນາະ ໃນອາທິດນັ້ນ. ນີ້ ຢູ່ໂຕ Vacation Responder ຢູ່ບ່ອນນີ້ເນາະ ປຶບ ໂອເຄ ໂອເຄ ອາຈານຢູ່ເນາະ ກະບໍ່ໄດ້ຕິກໃສ່. ຖ້າວ່າເຮົາສະດວກ ເຮົາກໍພຽງແຕ່ມາຕິກໃສ່ນີ້ ກໍສາມາດຕອບແບບໂອໂຕເມຕິກ. ຫຼັງຈາກນັ້ນເນາະ ເຮົາກໍພຽງແຕ່ເຊບເຂົ້າໄປ ປຶບ ທຸກຢ່າງມັນກໍຈະເຮັດວຽກຂອງແບບໂອໂຕເມຕິກເລີຍເນາະ ກ່ຽວກັບອີເມວ. ໂຕນີ້ແມ່ນພື້ນຖານການນຳໃຊ້ທຳອິດເລີຍເນາະ. ຢາກໃຫ້ເຮົາໄປທົດລອງຕັ້ງອີເມວ ທົດລອງໃຊ້ເບິ່ງເນາະ. ບໍ່ມີບ່ອນສົ່ງກໍສົ່ງໃຫ້ຕົວເອງກໍໄດ້ ຫຼືວ່າສົ່ງເມວໃໝ່ກໍໄດ້ ຫຼືບໍ່ມີຫຍັງກໍສົ່ງມາໃຫ້ອີເມວໂຕຂອງອາຈານກໍໄດ້ເນາະ. ເຮົາກໍເບິ່ງຄືນໄດ້ເນາະ ມີສອງສາມເມວທີ່ວ່າເຮົາໄດ້ລອງສ້າງເບິ່ງ ລອງໃຊ້ເບິ່ງ ເພາະວ່າໂຕນີ້ກໍສຳຄັນເນາະ. ເພາະວ່າເຮົາໄປເຮັດວຽກເຮັດງານແມ່ນເປັນໂຕເລີ່ມຕົ້ນໃນການນຳໃຊ້ເລີຍ. ໂອເຄເນາະ ຖ້າວ່າເຮົາເຂົ້າທຸກຄັ້ງແລ້ວ ເຮົາຕ້ອງໄດ້ລັອກເອົາເນາະ ລັອກເອົາອອກປຶບເນາະ ຄລິກໃສ່ຢູ່ບ່ອນຮູບເນາະ ຄລິກໃສ່ຢູ່ບ່ອນຮູບນີ້ ແລ້ວເລື່ອນລົງມາ. ອັນນີ້ມີຫຼາຍເມວເນາະ ອາຈານມີຫຼາຍເມວແດ່ເນາະ. ໂຕນີ້ແມ່ນ sign out ອອກເນາະ ປຶບ. ຫຼັງຈາກທີ່ເຮົາ sign out ອອກແລ້ວເນາະ ກໍຖືວ່າສຳເລັດເນາະ. ໂອເຄ complete ເນາະ ສຳເລັດອີເມວ. ໂອເຄ ຄິດວ່າຄລິບນີ້ຄົງຈະມີປະໂຫຍດສຳລັບຫຼາຍໆຄົນເນາະ ກ່ຽວກັບການນຳໃຊ້ອີເມວ. ຖ້າວ່າຄລິບນີ້ມີປະໂຫຍດ ແລ້ວກະຖືກໃຈ ເຮັດໃຫ້ເຮົາໄດ້ພັດທະນາຕົວເອງ ໃຫ້ເຮົາໄດ້ຮຽນຮູ້ເລິກເຊິ່ງກວ່າເກົ່າເນາະ ໃນການນຳໃຊ້ການຕັ້ງຄ່າ ກໍຂໍໃຫ້ກົດໄລ ກົດແຊ ແລ້ວກະກົດເຊບຄລິບນີ້ໄວ້ເນາະ ກໍເພື່ອໃຫ້ເຮົາໄດ້ເບິ່ງຄືນ ເບິ່ງຍ້ອນຫຼັງເນາະ ຫຼືວ່າເຂົ້າໄປໃນຢູ່ທີ່ຊ່ອງຢູທູບຂອງອາຈານ ກໍເພື່ອເບິ່ງຄືນຍາມໃດກໍໄດ້ເນາະ. ໂຕນີ້ແມ່ນເປັນຂໍ້ສະດວກທີ່ສຸດແລ້ວເນາະ. ສຸດທ້າຍກໍຂໍຂອບໃຈເນາະ ແລະ ຂໍໃຫ້ທຸກຄົນໂຊກດີ.